ຄົນເສົ້າແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ. ສະບາຍດີພໍ່ແມ່ພີ່ນ້ອງ ທີ່ຮັບຊົມຮັບຟັງລາຍການມານາປະຈຳອາທິດເນາະ. ອາທິດນີ້ກໍເປັນອາທິດສຸດທ້າຍຂອງປີ 2025 ແລ້ວເນາະ ຫຼືວ່າອາທິດສຸດທ້າຍຂອງເດືອນທັນວາ ຫຼືວ່າເດືອນດີເຊັມເບີແລ້ວເນາະ ພີ່ນ້ອງເນາະ. ຊ່ວງນີ້ກໍເປັນຊ່ວງຂອງຄຣິສມາດ ຫຼາຍໆຄົນກໍຮູ້ຈັກວັນຄຣິສມາດ ແຕ່ຫຼາຍໆຄົນກໍຍັງບໍ່ຮູ້ຈັກວ່າຄຣິສມາດນີ້ຄືຫຍັງເນາະ ພີ່ນ້ອງເນາະ. ເຮົາກໍສຶກສາໄປຮ່ວມກັນວ່າຄຣິສມາດນີ້ຄືຫຍັງ. ຄຣິສມາດນີ້ກໍຄືວັນຄ້າຍວັນປະສູດຂອງອົງພະເຢຊູຄຣິດ ຫຼືວ່າວັນທີ່ພະເຈົ້າໃຫ້ຂອງຂວັນແກ່ໂລກ. ພະເຈົ້າຮັກໂລກ ຈຶ່ງສົ່ງພະບຸດອົງດຽວ ຄືພະເຢຊູຄຣິດ ລົງມາສິ້ນພະຊົນບົນໂລກນີ້ ເພື່ອໄຖ່ບາບ ໃຫ້ທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນພະອົງນັ້ນ ຈະພົ້ນຈາກບາບກຳທັງປວງເນາະ ພີ່ນ້ອງເນາະ. ມື້ນີ້ທາງລາຍການຈະຍົກເອົາພະທຳລູກາ ບົດທີ 2 ຂໍ້ທີ 8 ເຖິງຂໍ້ທີ 14 ມາສຶກສາຮ່ວມກັບພີ່ກັບນ້ອງເນາະ ພີ່ນ້ອງເນາະ. ໃນພະທຳບົດນີ້ເພິ່ນໄດ້ມີຫົວຂໍ້ວ່າ ເທວະດາປາກົດແກ່ພວກຜູ້ລ້ຽງແກະ. ໃນພະທຳລູກາບົດທີ 2 ຂໍ້ທີ 8 ເຖິງຂໍ້ທີ 14 ນີ້ ເພິ່ນໄດ້ເວົ້າວ່າ ໃນຂົງເຂດນີ້ໄດ້ມີຄົນລ້ຽງແກະທີ່ຢູ່ຕາມທົ່ງ ນອນເຝົ້າຝູງແກະຂອງພວກເຂົາໃນເວລາກາງຄືນ. ມີເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າໄດ້ມາປາກົດແກ່ພວກເຂົາ ແລະ ພະລັດສະໝີຂອງພະອົງກໍສ່ອງແຈ້ງອ້ອມຮອບພວກເຂົາ. ດັ່ງນັ້ນ ພວກເຂົາຈຶ່ງຕົກໃຈຢ້ານຫຼາຍ. ແຕ່ເທວະດາຕົນນັ້ນໄດ້ກ່າວແກ່ພວກເຂົາວ່າ ຢ່າຢ້ານເລີຍ, ເຮົານຳຂ່າວດີມາບອກໃຫ້ພວກເຈົ້າຮູ້. ເປັນຂ່າວທີ່ນຳຄວາມຊົມຊື່ນຍິນດີອັນໃຫຍ່ມາສູ່ປະຊາຊົນທັງໝົດ, ເພາະໃນວັນນີ້ອົງພະຜູ້ໂຜດຊ່ວຍໃຫ້ພົ້ນອົງໜຶ່ງ ຄືພະຄຣິດ ໄດ້ມາບັງເກີດຢູ່ໃນເມືອງຂອງດາວິດສຳລັບເຈົ້າທັງຫຼາຍ. ນີ້ແຫຼະຈະເປັນໝາຍສຳຄັນແກ່ພວກເຈົ້າ ຄືພວກເຈົ້າຈະໄດ້ພົບກຸມມານອົງໜຶ່ງ ພັນຜ້າອ້ອມນອນຢູ່ໃນຮາກຫຍ້າ. ໃນທັນໃດນັ້ນກໍມີກອງທັບເທວະດາແຫ່ງຟ້າສະຫວັນໝູ່ໃຫຍ່ ມາປາກົດກັບເທວະດາຕົນນັ້ນ ຮ່ວມກັນຮ້ອງເພງສັນລະເສີນພະເຈົ້າວ່າ ພະລັດສະໝີຈົ່ງມີແດ່ພະເຈົ້າໃນສະຫວັນທີ່ສູງສຸດ ແລະ ແຜ່ນດິນໂລກຈົ່ງມີສັນຕິສຸກແກ່ມະນຸດທັງປວງ ຜູ້ທີ່ພະອົງຊົງພໍພະໄທນັ້ນ. ເອແມນ ພີ່ນ້ອງ. ໃນພະທຳລູກາບົດທີ 2 ຂໍ້ທີ 8 ເຖິງຂໍ້ 14 ນີ້ ເພິ່ນໄດ້ບົ່ງບອກວ່າ ມີພະບຸດຂອງພະເຈົ້າອົງໜຶ່ງ ຄືພະເຢຊູຄຣິດ ໄດ້ລົງມາບັງເກີດ ຫຼືວ່າມາປະສູດບົນໂລກນີ້ ເພື່ອໃຫ້ຂອງຂວັນແກ່ມະນຸດທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນພະອົງນັ້ນ ຈະໄດ້ພົ້ນຈາກບາບທັງປວງ. ຄືພະເຢຊູຄຣິດໄດ້ຊົງລົງມາບັງເກີດເປັນມະນຸດຢູ່ໃນໂລກນີ້ ກໍເພື່ອໄຖ່ບາບໃຫ້ທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນພະອົງນັ້ນ ຈະໄດ້ພົ້ນຈາກບາບກຳທັງປວງເນາະ ພີ່ນ້ອງເນາະ. ນີ້ແຫຼະຄືຄຣິສມາດ ກໍຄືວັນຄ້າຍວັນປະສູດຂອງອົງພະເຢຊູຄຣິດ. ສະນັ້ນ ເພິ່ນຈຶ່ງຍົກເອົາເດືອນ 12 ວັນທີ 25 ນີ້ ມາເປັນວັນຄ້າຍວັນເກີດຂອງພະເຢຊູຄຣິດ. ແຕ່ວັນທີ່ພະອົງປະສູດແທ້ຈິງນັ້ນ ບໍ່ມີໃຜຮູ້ໄດ້ວ່າເປັນວັນໃດເນາະ. ເຮົາຈະເວົ້າວ່າວັນເກີດຂອງພະເຢຊູຄຣິດກໍບໍ່ໄດ້, ແຕ່ວ່າມະນຸດທັງໂລກນີ້, ທົ່ວໂລກນີ້ ເພິ່ນໄດ້ຍົກເອົາເດືອນ 12 ວັນທີ 25 ນີ້ ມາເປັນວັນຄ້າຍວັນປະສູດ ຂອງພະເຢຊູຄຣິດເນາະ. ສະນັ້ນເພິ່ນຈຶ່ງເອີ້ນວ່າວັນຄຣິສມາດ ກໍຄືວັນພະເຈົ້າໃຫ້ຂອງຂວັນແກ່ໂລກນີ້ ເພາະວ່າພະເຈົ້າຮັກໂລກ, ຮັກມະນຸດທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນພະອົງນັ້ນ ຈະໄດ້ພົ້ນຈາກບາບກຳທັງປວງເນາະ ພີ່ນ້ອງເນາະ. ນີ້ແຫຼະເປັນທີ່ມາຂອງວັນຄຣິສມາດ. ສະນັ້ນເຮົາຈົ່ງສັນລະເສີນພະເຈົ້າເຖີດ, ຈົ່ງເຂົ້າມາຮັບເຊື່ອພະເຈົ້າເຖີດ, ເພາະວ່າພະເຢຊູເຈົ້າເຂົ້າມາປະສູດຢູ່ໂລກນີ້ ກໍເພື່ອໄຖ່ບາບໃຫ້ທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນພະອົງນັ້ນ ຈະພົ້ນຈາກບາບກຳທັງປວງເນາະ ພີ່ນ້ອງເນາະ. ເອແມນ ພີ່ນ້ອງ. ປີເກົ່າ ປີ 2025 ນີ້ກຳລັງຈະສິ້ນສຸດລົງແລ້ວ ອີກ 4-5 ມື້ນີ້ເນາະ ພີ່ນ້ອງເນາະ. ກໍຂໍໃຫ້ສິ່ງເກົ່າໆ ສິ່ງທີ່ບໍ່ດີ ໃຫ້ພົ້ນໄປຈາກປີເກົ່ານີ້. ຂໍໃຫ້ສິ່ງໃໝ່ໆ ປີ 2026 ນີ້ ຂໍໃຫ້ມີແຕ່ສິ່ງໃໝ່ໆເຂົ້າມາໃນຊີວິດຂອງພີ່ນ້ອງ. ຂໍໃຫ້ພີ່ນ້ອງມີແຕ່ສິ່ງດີໆເຂົ້າມາໃນຊີວິດ. ຂໍໃຫ້ທຸກຄົນຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າ. ຂໍໃຫ້ພີ່ນ້ອງຈົ່ງມີແຕ່ຄວາມສຸກສົມຫວັງໃນປີໃໝ່ປີ 2026 ນີ້. ໃນປີ 2026 ນີ້ ກໍຂໍໃຫ້ພີ່ນ້ອງທຸກໆທ່ານຈົ່ງມີແຕ່ຄວາມໂຊກດີ, ມີແຕ່ສິ່ງດີໆເຂົ້າມາໃນຊີວິດຂອງພີ່ນ້ອງ. ຈາກໂບດລາວອາເມລິກັນ ເຊເວັນເດ ແອດເວັນຕິດ ທີ່ເມືອງຟີນິກ ລັດອາຣິໂຊນາ ຍັງເປັນຫ່ວງພີ່ເປັນຫ່ວງນ້ອງທຸກໆທ່ານ. ຂໍໃຫ້ພີ່ນ້ອງຈົ່ງເຂົ້າມາຮັບເຊື່ອອົງພະຜູ້ເປັນເຈົ້າເຖີດພີ່ນ້ອງ, ເພາະວ່າພະເຈົ້າຮັກມະນຸດທຸກຄົນໃນໂລກນີ້. ພະເຈົ້າບໍ່ເຄີຍປະຕິເສດມະນຸດ, ມີແຕ່ມະນຸດເຮົາປະຕິເສດພະເຈົ້າເນາະພີ່ນ້ອງເນາະ. ຂໍໃຫ້ພີ່ນ້ອງເຂົ້າມາຮັບເຊື່ອອົງພະຜູ້ເປັນເຈົ້າເຖີດ, ແລ້ວພີ່ນ້ອງຈະມີແຕ່ສິ່ງດີໆເນາະ. ບັດນີ້ຂ້ານ້ອຍຜູ້ຈັດທຳລາຍການກໍຈະນຳເອົາລາຍການນີ້ອຳລາຈາກພີ່ຈາກນ້ອງໄປກ່ອນ. ອາທິດໜ້າເຮົາກໍມາພົບກັນຕາມເຄີຍ. Merry Christmas and Happy New Year ທຸກໆທ່ານ. ເອແມນ ພີ່ນ້ອງ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າ. ເອແມນ. ຢູ່ມາວັນໜຶ່ງ ທູດສະຫວັນໄດ້ປາກົດ ບອກພາບພົດຂອງເລື່ອງຂອງພະກຸມມາ ຊົງເກີດທີ່ເບດເລເຮມ ເຂດແຄວ້ນຢູດາ ມາຣີປະສູດບຸດຕາ ຊົງນາມວ່າອົງພະເຢຊູ ໂຫລາຈານເຫັນດາວເປັນສິ່ງຊັກນຳ ຈຶ່ງໄດ້ຕິດຕາມ ຊອກຖາມຢູ່ໃສກຸມມານ ມາເພື່ອກົ້ມກາບແທບເທົ້ານະມັດສະການ ນຳຄຳໄມ້ຫອມຄຳຍານ ເພື່ອກຸມມານດ້ວຍໃຈຍິນດີ ເຮໂຣດຮູ້ຂ່າວ ເຈັບປວດລວດລາວສວງໃນ ຮ້ອນແຫ່ງພະໄທ ສັ່ງໄປກວດຕ້ອນກຸມມານ ເດັກ 2 ປີກວ່າ ລົງມາຮວບຮວມປະຫານ ສຽງໄຫ້ເດັກເອີຍຄວນຄາງ ອົກແມ່ສຳບົວຮ້ອງໄຫ້ ມາອີກວັນໜຶ່ງ ທູດສະຫວັນບອກກັບໂຢເຊັບ ຈົ່ງລຸກຂຶ້ນ ຮີບເກັບພາກຸມມານມາຣີໜີໄປ ການຄືນຖານຖິ່ນ ເມື່ອໃດນັ້ນຈະບອກອີກໃໝ່ ຢ່າຊ້າຕື່ນເອີຍ ຮີບໄວ ໃຫ້ໜີໄປປະເທດອີຢິບ. ສະຫວັນບອກກັບໂຢເຊັບ ຈົ່ງລຸກຂຶ້ນ ຮີບເກັບພາກຸມານມາຣີໜີໄປ. ການຂຶ້ນຖ່ານຫີນເມື່ອໃດນັ້ນຈະບອກອີກໃໝ່ ຢ່າຊ້າ ຕື່ນເອີຍ ຮີບໄວ ໃຫ້ໜີໄປປະເທດອີຢິບ.